ລົງເດີ ຈົວເດີ. ຄ່ອຍໄດ້ ຄ່ອຍໄດ້. ສະບາຍດີທຸກຄົນເນາະ ພົບກັບຜົມນອນນາຄືເກົ່າ. ໂອ້ ບໍ່ໄດ້ອັດຄລິບດົນແຕ່ດົນເນາະ ດົນແຕ່ດົນ ບໍ່ໄດ້ອັດຄລິບລົງແຕ່ເຫິງແລ້ວເນາະ. ມື້ນີ້ຜົມກໍໄດ້ມີໂອກາດມາອັດຄລິບ ເພິ່ນເຮັດບຸນຫາຍ່າເນາະ ຢູ່ບ້ານຢູ່ເຮືອນນີ້ ບຸນຫາຍ່າ ຍ່າຂອງຂ້າພະເຈົ້າເອງເນາະ ທີ່ລ່ວງລັບໄປແລ້ວເນາະ. ມື້ນີ້ເພິ່ນໄດ້ມີໂອກາດເຮັດບຸນຫາ ແລ້ວຜົມຊິພາພີ່ນ້ອງໄປເລາະເບິ່ງພິທີ ຫຼືວ່າວັດທະນະທຳຂອງບ້ານເຮົາເນາະ. ບ່າວຫົງກໍເປັນອັນຕຸ່ມໃນຕາທຸກຄົນ ນີ້ຜີໃນຕາ. ດຽວຊິເປັນຈັ່ງໃດກໍໄປຕິດຕາມຮັບຊົມກັນເລີຍເນາະ. ໄປ ນີ້ເຮືອນບ່າວຫົງກໍໄດ້. ນີ້ແມ່ນບ່ອນໝູ່ເນາະ. ນີ້ເປັນບ່ອນໝູ່ທຸກຄົນ. ນີ້ຊິເປັນຂອງບຸນ. ນີ້ທຸກຄົນທີ່ມາເຂົາເຈົ້າຈະມາໝູ່ເນາະ ມີເຂົ້າ ມີດອກໄມ້ ແລ້ວກະມີເງິນ ບາງຄົນກໍຊ່ອຍເງິນເນາະ. ອັນນີ້ຈະເປັນໝູ່ເຂົ້າ ອີກດ້ານໜຶ່ງຊິບ່ອນໝູ່ເງິນເນາະ ຫຼືວ່າຊ່ອຍງານ. ນີ້ເພິ່ນຈະເອີ້ນເປັນກອງບຸນ. ຫຼາຍຄົນເຂົາເຈົ້າຊິມາຊ່ອຍເນາະ. ນີ້ເນາະພີ່ນ້ອງ ດຽວເພິ່ນຊິຍ່າງມາໝູ່ຢູ່ນີ້ ເປັນເຂົ້າສານ ເປັນເຂົ້າສານ ເປັນດອກໄມ້ ເປັນເງິນເນາະ. ທາງນີ້ຊິກຳລັງຢາຍອາຫານເນາະ. ກຳລັງຢາຍອາຫານກິນເຂົ້າເຊົ້າ. ງານນີ້ບໍ່ໄດ້ງັນເນາະ. ທາງຫຼັງຈະເປັນຜູ້ເຖົ້າ ອີຕູ້ກໍມີເນາະ. ຄ່ຳໆ ດຽວຊິເປີດໃຫ້ເຂົາເຈົ້າຟ້ອນ. ທາງນີ້ເພິ່ນກຳລັງຫຼັ່ງມາ. ທາງນີ້ເປັນພະແນກຄົວກິນເດີ ທາງນີ້ເດີ ພູ້ນ ພູ້ນ ທາງນີ້ ທາງນີ້ເປັນພະແນກຍົກເສີບອາຫານເນາະ ພູ້ນ ທາງຫຼັງບ້ານ. ທາງນີ້ພະແນກຄົວກິນເນາະ ພະແນກເສີບໄດ້ທາງນີ້ໄດ໋. ທາງນີ້ພະແນກເສີບໄວ້ທາງນີ້. ຍິ້ມຄົມເດີ ຍິ້ມຄົມໄດ໋. ທາງນີ້ເປັນທາງໜ້າເນາະ. ຢ່າຕື່ນ ຢ່າຕື່ນ. ກຽມກຳລັງຊິໄປປ່າເນາະທຸກຄົນເນາະ. ນີ້ເຄື່ອງ ກຽມເຄື່ອງໄປປ່າ. ຜູ້ນັ້ນນະເປັນກະດ້ຽງ ເອົາເປັນຍົກ ຂາຄາໄມ້ລະໃຫ້ ໃຫ້ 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 ເອົາຂ້ອຍເດ້ ວ່າຊັ້ນ. ວ່າເປັນຫຍັງ ບໍ່ດັກສີ ສີ ວ່ານີ້ ວ່າ ມີແຕ່ຂີ້ດັງນີ້ ເຮັດກົ້ນຊື່ເລີຍ ເຮັດກົ້ນຊື່ເລີຍ ເຮັດກົ້ນ ຄົນຈາບໍ່ດັກສີ ບໍ່ດັກສີແລ້ວ ບໍ່ຮັກເນາະ ບໍ່ຮັກ ບໍ່ດັກສີ ໂອ້ ນັ່ງຫຼິ້ນເດັກນ້ອຍເດັກເລັກໃຊ່ໄໝ? ຫຼິ້ນເດ້ ຫຼິ້ນເດັກນ້ອຍ ເປັນຫຍັງມານີ້ ໄດ້ແບບປ່ອຍລົມ ນີ້ລົງເດີ ຈົວເດີ. ຄ່ອຍໄດ້ ຄ່ອຍໄດ້ ມີແຕ່ກົກຕ້ອງ ມີແຕ່ກົກຕ້ອງ. ໄຄແນ່ເຈົ້າ ໄປລົງແນ່ ເອົາໄວ້ໜ້າ ເຄື່ອງເດ ລົງມາເລີຍເດີ. ມາເລີຍເຄື່ອງເດີ. ເອົາໄປໃສ່ບາດກັບຈີນນີ້ ເອົາອອກໄດ້ຈີນໄດ້. ຮອດປ່າແລ້ວເນາະ ຕອນນີ້ເນາະ. ໃສ່ໃຫ້ພໍນະ ວ່າຕົວມາຢືນຖ້າ ມຶງບໍ່ໄດ້ເວັບ ກູໃສ່ໃຫ້ພໍມຶງວ່າ ມຶງຢືນນຳໄວ້. ນີ້ຊິແມ່ນບ່ອນຈູດຄົນເດ້ນີ້ໄດ໋. ຊິຈື່ຫຼືບໍ່? ເຈົ້າວາງນະ ຫຼາຍຄົນ. ເອົາ ທຸກຄົນ ຕອນນີ້ເຮົາກໍກຳລັງຊອກຫາເນາະ ຫຼືວ່າບ່ອນທີ່ເຄີຍຈູດຫຼືເຜົາເນາະ ເພາະວ່າຕອນນີ້ຍັງຫາບໍ່ພໍ້ເນາະ ບໍ່ໝັ້ນໃຈປານໃດຫັ້ນວ່າ ຍັງຊອກຫາກັນຢູ່ ເພາະວ່າການຈູດຫຼືເຜົານີ້ກໍຜ່ານມາຫຼາຍປີແລ້ວເນາະ ມັນຈະມີການທັບຖົມກັນເລັກນ້ອຍເນາະ. ຕອນນີ້ກໍກຳລັງຕົກລົງກັນເນາະ ແມ່ນບໍ່ລູກ? ແຕ່ວ່າເຮົາຈະຕ້ອງຊອກຫາຫຼັກຖານກ່ອນ ແຕ່ວ່າກ່ອນອັນເອົາຍາຍມາຈູດຫຼືເຜົານີ້ ລາວຈະມີສາຍແອວເນາະ ດຽວເຮົາຈະໄປຄົ້ນຫາສາຍແອວ ທີ່ວ່າເປັນຫຼັກຖານເນາະ ຖ້າວ່າເຫັນສາຍແອວແລ້ວ ກໍຖືວ່າໂອເຄເນາະ ກຳລັງຫາບ່ອນ ຖືວ່າໂອເຄ ແລ້ວກະໃຫ້ຍາເພິ່ນເຮັດພິທີເນາະ ຕາມສາສະໜາພຸດເຮົາ ຫຼືວ່າຊາວພຸດເຮົາທຸກຄົນເນາະ ທີ່ສືບຕໍ່ກັນມາທຳພິທີເນາະ ເພິ່ນຈະມາເອົາກະດູກນັ້ນແຫຼະທຸກຄົນ. ດຽວເຮົາມາເບິ່ງນຳກັນ ພິທີເພິ່ນຈະເປັນຈັ່ງໃດເນາະ ຕິດຕາມຊົມກັນໄດ້ເລີຍ. ບໍ່ທັນໄດ້ແຈກຊ້ຳນີ້. ນຳຕົວເຮັດເລີຍ. ແມ່ນໃຜເຈົ້າວ່າເຮີ້ຍ ບໍ່ໄດ້ມາບໍ່ ຄິງ? ມາກະນີ້ດ້ວຍ ເຂົາກໍວ່າ ບໍ່ພື້ນອັນນີ້ນະ ມັນບໍ່ໄໝ້ນີ້ນະ. ນີ້ ມື້ຕົວມານີ້ ຫຼັກນີ້ມັນຢູ່ໃຕ້ຫຼືຢູ່ເໜືອ? ຫຼັກອັນນີ້ນີ້ ຫຼັກອັນນີ້ແມ່ນຫຼັກຂອງເຮົາໄດ໋ ຫຼັກນຳຫຼັງ ບໍ່ມີເລີຍຫຼັກ ມື້ມາ ຫຼັກນຳຫຼັງຕົວນີ້ ຫຼັກຕົວນີ້ ແມ່ນຫຼັກແຈກແລ້ວ ບໍ່ມີ ບໍ່ມີຕອນ ແມ່ນບໍ່ ເຮົາວ່າ ບໍ່ມີເລີຍ ຂອງຕົວນັ້ນບໍ່ມີ ຫຼັກອັນນີ້ ຕົວນີ້ບໍ່ມີ ມັນກ້ຽງນະ ມັນກ້ຽງ ນີ້ນະ ແບບແມ່ນອັນນີ້ ມັນຢູ່ໃນນີ້ໂລດນີ້ ມັນສະເລ່ຍໄປນີ້ຢ່າງດຽວໂລດ ແມ່ນບໍ່ ໃກ້ໆກັນນີ້ ຕ້ອງ ກໍຕ້ອງ ອັນໜຶ່ງສອງອັນເຮົານະ ອັນໜຶ່ງສອງອັນ ອັນໜຶ່ງສອງອັນກໍຢ້ານບໍ່ໄດ້ດອກ ບໍ່ໄດ້ດອກ ອັນໜຶ່ງສອງອັນ ເພາະວ່າເຂົາມັນອັນນັ້ນມາແລ້ວ ມັນສູງມາແລ້ວ ເອົາລູກເຂົາໄປກໍບໍ່ ໄປດູ ບໍ່ໄດ້ຈັບ ໄປຊິເກັບ ເກັບໄວ້ໃຫ້ເຂົາໂທໄວ້ ເອົາແລ້ວ ເຮົາບໍ່ທັນໄດ້ ເຮົາກໍເກັບຈັກໜ່ອຍ ເຮົາກໍປຸກສີວິນຍານຂອງຕົວແມ່ ເກັບ ເກັບ ເກັບລູກເຂົາບາດນີ້ ເກັບລູກເຂົາ ຈະປຸກເອົາເລີຍ ໃໝ່ໆ ຢູ່ ຕົວນັ້ນ ເຮົາມາຢືນນີ້ ບໍ່ແມ່ນມັນເປັນສອງຄົນແລ້ວບໍ່ ເຮົາມາຢືນ ອັນນີ້ກໍຄົນໜຶ່ງ ອັນນີ້ກໍຄົນໜຶ່ງ ອັນນີ້ດຽວນີ້ ດຽວນີ້ ດຽວນີ້ ເພາະວ່ານີ້ ຢູ່ແບບນັ້ນນະ ນີ້ຢູ່ ໄປຫຍັງມາແລ້ວດຶງເລີຍ ຢູ່ຫຍ້າຕີນນີ້ ນີ້ຫຍ້າສວນໄມ້ນີ້ ມີແຕ່ປຸກເສກເອົາວິນຍານ ເກັບແຕ່ສ່ວນໜ້ອຍ ເອົາໄປ ເຂົາຄືເອົາອອກເນາະ ກະໂຕກະກ່ຽວຂອງເຮົາເນາະ ບໍ່ເຫັນລະ ມັນທັບເຕີດຽວ ເອົາເນາະທຸກຄົນ ຕອນນີ້ເຮົາກໍເຫັນຫຼັກຖານແລ້ວເນາະ ຄືວ່າສາຍແອວທີ່ເຮົາກ່າວມາຂ້າງຕົ້ນເນາະ ຕອນນີ້ເພິ່ນກຳລັງຂຸດຫາກະດູກເນາະ ດຽວເຮົາຈະຂຸດໄດ້ແລ້ວ ເພິ່ນຈະເອົາແຍງມາຮ່ອນເນາະ ໃສ່ນ້ຳລ້າງ ແລ້ວຈະເຂົ້າກຳປຸກ ໃສ່ແອບໄວ້ເນາະ ດຽວເຮົາມາເບິ່ງນຳກັນເລີຍ. ໝັ້ນໃຈແລ້ວ ເຫັນບໍ່ ມັນໝັ້ນໃຈແລ້ວບໍ່ດຽວນີ້ ເຫັນສາຍແອວ ສາຍແອວໃນໃສ ຈັບເບິ່ງດູລູກຊາຍ ແມ່ນໆ ນີ້ແຫຼະ ມັນສາຍແອວ ແນ່ໃຈບໍ່? ແມ່ນແຫຼະ ແມ່ນ ແມ່ນ ແນ່ ບໍ່ແນ່ໃຈເບົາ ອໍ ນີ້ຈານ ນັ້ນ ນີ້ຈານເອົານັ້ນມາເອີ້ນບອກຄືລະ ເອີ້ນ ນີ້ກໍແມ່ນ ແມ່ນຂອງອາຈານເພິ່ນ ເບິ່ງ ເບິ່ງ ກໍຄົ້ນເບິ່ງ ໄດ້ກະດູກຈັກຊີ້ກໍເອົານະ ບໍ່ໄດ້ແມ່ນດູກຂັງ ວ່າດູກຂັງເຮົາວ່າ ຕາເດີແມ່ເອີຍ ບໍ່ຮອດພຸ້ນດອກ ບໍ່ຮອດພຸ້ນດອກ ມັນຢູ່ງານ ງານ ເປັນໄດ້ ໃຫ້ເລ່ນເມັດຂຶ້ນມາ ໃຫ້ລູກຫຼານເຫັນເດ້ ຊິແມ່ນກະດູກຫຼັງພັກ ກະດູກຂັງ ເອີ ໃຫ້ເບິ່ງເມື່ອກິນ ເອົາແກ່ກະເວັນເສືອ ທາງຜານີ້ໄດ້ ນີ້ກໍດີ ຮະ ກະຕາແລ້ວ ຜ່ານຂຶ້ນມາ ບໍ່ເຂົ້າໄປພຸ້ນນະ ບໍ່ເຂົ້າ ບໍ່ເຂົ້າໃນ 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 ເຫັນບໍ່ກະດູກ ເບິ່ງຕອນນີ້ລະ ເຫັນຕອນດຽວນີ້ ນີ້ບໍ່ເດີ ເອົາ ຄລິບນີ້ກໍຊິຂໍເບຣກໄວ້ກ່ອນເນາະທຸກຄົນເນາະ ດຽວເຮົາໄປເບິ່ງ EP ໜ້າທຸກຄົນ EP ນີ້ຂໍຈົບຄລິບສ່ຳນີ້ກ່ອນ ບາຍບາຍທຸກຄົນ ໄປເບິ່ງ EP ໜ້າ. ໄປເອົາເງິນບໍ່ນະ ທອງ ອໍ ເບິ່ງເອົາເລື່ອງໄປເບິ່ງ ເບິ່ງ ເບິ່ງ ແມ່ນໆ ເນາະ ມີບໍ່ກະດູກ ມີຢູ່ບໍ່? ມີ ກະດູກ ກະດູກຢູ່ພຸ້ນ ກະດູກ ແມ່ນບໍ່? ດອກໝົດແລ້ວ ບໍ່ແມ່ນຫາກໄມ້ ເບິ່ງທາງເຂົ້າມານີ້ນະ ໄປກິນຂາງ ຂາງເນາະ ໃຫ້ມັນວ່າງນະ ເຈົ້າ ເອົາປູກມາໃສ່ອັນດຽວນີ້ແຫຼະ ອັນດຽວນີ້ແຫຼະ ອັນດຽວກັບ ນັ້ນແຫຼະ ຖາມເບິ່ງເພິ່ນນີ້ນະ ເບິ່ງຫັ້ນ.